ສະບາຍດີ Healthy Style by ຕຸນຕຸນ ແລະ ເຮົາມາພົບກັນໃນວິດີໂອທີສາມຂອງມື້ທີສາມ ພາຍໃຕ້ສະໂລແກນ ເຮົາມາລຸຍກັນໃຫ້ຫຸ່ນດີພາຍໃນປີນີ້. ແລະ ໃນຫົວຂໍ້ຂອງມື້ນີ້ທີ່ຕຸນຢາກມາລົມກັບໝູ່ເພື່ອນ ຫຼືວ່າຢາກມາເລົ່າສູ່ໝູ່ເພື່ອນຟັງ ນັ້ນກໍຄື ຫຼັງຈາກເຮົາຮູ້ແລ້ວວ່າສາເຫດທີ່ເຮັດໃຫ້ຄົນຄົນໜຶ່ງລຸກຂຶ້ນມາທີ່ຈະປ່ຽນແປງຕົວເອງ ບໍ່ວ່າທາງດ້ານຮ່າງກາຍ ແລະ ຈິດໃຈແລ້ວ ແລະ ການຕັດສິນໃຈ ແລະ ຄົນຄົນນັ້ນຕັດສິນໃຈແລ້ວວ່າຈະມີຫຸ່ນດີ ຈະເປັນຄົນທີ່ມີຫຸ່ນດີ ມີສຸຂະພາບດີ ແລະ ສິ່ງແລກເລີຍທີ່ຄົນຄົນນັ້ນຄວນຈະມີ ນັ້ນກໍຄືການປ່ຽນແປງຄວາມຄິດ ການປ່ຽນແປງຄວາມຄິດຂອງເຮົາເອງນີ້ແຫຼະ. ປ່ຽນແປງຄືແນວໃດ? ຄືຕຸນຈະຍົກຕົວຢ່າງໃຫ້ເບິ່ງ ໃນເມື່ອກ່ອນ ຕຸນເອງກໍແມ່ນຄົນໜຶ່ງທີ່ມີຄວາມເຂົ້າໃຈວ່າ ການທີ່ຄົນຄົນໜຶ່ງ ຜູ້ຍິງຄົນໜຶ່ງຈະມີຫຸ່ນດີນັ້ນ ມີສຸຂະພາບທີ່ດີນັ້ນ ຄືເຂົາຈະຕ້ອງມີເວລາຢູ່ໃນຟິດເນັດເປັນເວລາດົນໆ. ຊຶ່ງນັ້ນແຫຼະ ຕຸນຢາກໃຫ້ທຸກຄົນປ່ຽນຄວາມຄິດ. ແນ່ນອນວ່າຫຼາຍໆຄົນທີ່ວ່າບໍ່ໄດ້ມີໄລຟ໌ສະໄຕ ຫຼືວ່າຫຼາຍໆຄົນທີ່ວ່າມີເວລາຈຳກັດ ຊຶ່ງຕົນເອງກໍເປັນຄົນຄົນໜຶ່ງທີ່ວ່າມີເວລາຈຳກັດເນາະ ດ້ວຍເນື່ອງຈາກວ່າເຮົາມີວຽກປະຈຳ ເຮົາເຮັດວຽກຕັ້ງແຕ່ເຊົ້າຮອດຄ່ຳ ແລ້ວຄ່ຳມາເອເນີຈີເຮົາກໍໝົດແລ້ວ ແລ້ວເຮົາຈະເອົາເອເນີຈີຢູ່ໃສໄປອອກກຳລັງກາຍ? ແລ້ວຍັງຈະຄອບຄົວເດ ຍັງຈະລູກເດ ເພາະຕຸນເຊື່ອວ່າຫຼາຍຄົນໃນທີ່ນີ້ ໂດຍສະເພາະແມ່ນແມ່ໆເນຍ ແບບເຮົາແລ້ວເນາະ ຮອດແລງມາແລ້ວ ເວລາທັງໝົດແມ່ນເຮົາທຸ່ມເທໃຫ້ແກ່ລູກ. ຫຼັງຈາກລູກເລີກໂຮງຮຽນແລ້ວ ເວລາຂອງເຮົານີ້ເກືອບວ່າມອບໃຫ້ລູກໝົດເນາະ ຈັກວຽກບ້ານ ຈັກຊິຫາເຂົ້າໃຫ້ລູກກິນ ອ້ອຍ ມັນຕ່າງໆນານາເນາະ. ຊຶ່ງແນ່ນອນແລ້ວລະ ຖ້າເຮົາຫາກບໍ່ປ່ຽນແປງຄວາມຄິດຕົວເອງ ແລ້ວເຮົາຈະເຮັດໃຫ້ ຄວາມຄິດຂອງເຮົາເອງນີ້ແຫຼະ ຈະເຮັດໃຫ້ເຮົາຫາຂໍ້ອ້າງ ຫາຂໍ້ອ້າງໃນສິ່ງທີ່ວ່າຈະເຮັດໃຫ້ເຮົາໄປບໍ່ຮອດໃນສິ່ງທີ່ເຮົາຕ້ອງການ. ສະນັ້ນແລ້ວເນາະ ສິ່ງທີ່ຕຸນຢາກໃຫ້ໝູ່ເພື່ອນເຮັດເປັນສິ່ງແລກ ຫຼັງຈາກທີ່ວ່າເຮົາຕັດສິນໃຈທີ່ຈະເປັນຄົນມີຫຸ່ນດີ ມີສຸຂະພາບດີແລ້ວ ນັ້ນກໍຄືການປ່ຽນແປງຄວາມຄິດຂອງເຮົາ. ກຳຈັດອອກໄປໃຫ້ໝົດບັນດາຂໍ້ອ້າງ, ກຳຈັດອອກໄປໃຫ້ໝົດສິ່ງທີ່ວ່າຈະມາເປັນອຸປະສັກໃຫ້